ອາການນີ້ກະແບບ ກະຊິດີຂຶ້ນກວ່າເກົ່າເດ້ ເພາະວ່າຕອນນີ້ມັນກະແບບເມື່ອຍເປັນຊ່ວງຕອນນີ້. ແຕ່ອັນແບບແຕ່ເກົ່າມັນຈະເມື່ອຍຕະຫຼອດ. ນີ້ຖືວ່າ ໄຄຂຶ້ນແລ້ວ ໄຄຂຶ້ນກວ່າເກົ່າ. ໂດຍ. ນອນຫຼັບນີ້ກະແບບຕື່ນຂຶ້ນມາກະຄືຮູ້ສຶກວ່າມີແຮງອີ່ຫຍັງຊີ້ບໍ່? ກະທຳມະດາຕອນນີ້. ເມື່ອຍກະແບບເພຍໆ ເລັກໆ ນ້ອຍໆ ຕາມອັນກະ ອັນສົມຄົນປ່ວຍຫັ້ນແຫຼະ. ເອົາ ພີ່ນ້ອງເອີຍເນາະ ເປີດພາບຂຶ້ນມາບາດນີ້ກະ ພີ່ນ້ອງເອີຍ ຜູ້ຊິເຂົ້າປ່າຫາເຫັດລະໂງກໄດ້ໃດ໋ ພີ່ນ້ອງເອີຍເນາະ. ອ້າຍ ເຫັດອອກ ພີ່ນ້ອງເອີຍ. ເອົາ ກ່ອນອື່ນກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ປະລົງກັນເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ເອົາ ມື້ນີ້ເນາະ ພີ່ນ້ອງ ພົບເຈີກັນຢູ່ປ່າຢູ່ດອນ ພີ່ນ້ອງເອີຍ ມື້ນີ້ເນາະ. ກະບາງຄົນເພິ່ນກະອາດຈະຄຸ້ນ ບາງຄົນເພິ່ນອາດຈະບໍ່ຮູ້ເນາະ ກະຄິດວ່າຢູ່ປ່າເຫັດ. ກະຄືມື້ນີ້ເນາະ ພີ່ນ້ອງເນາະ ທາງສາວມຸກດາໄດ້ຜ່ານເຂົ້າມາບ້ານນ້ອງໂບ ພີ່ນ້ອງເອີຍ ກະເລີຍແວະວຽນເຂົ້າມາຢ້ຽມຢາມຖາມຂ່າວທາງນ້ອງສຸດໃຈເນາະ ພີ່ນ້ອງເນາະ. ກະຫຼາຍຄູ່ຫຼາຍຄົນກະໜ້າຈະເຫັນຄລິບ ຫຼືວ່າເຄີຍຮູ້ນ້ອງເພິ່ນເນາະ ແຕ່ວ່າບໍ່ວ່າຊ່ວງນີ້ຫາອັນມີພີ່ນ້ອງຢູທູບໄດ້ເຂົ້າມາຢ້ຽມຢາມນ້ອງເພິ່ນຫຼືບໍ່ເນາະ. ກະພໍດີທາງສາວມຸກດາມີໂອກາດ ແລ້ວກະຜ່ານມາທາງນີ້ ກະເລີຍແວະວຽນຢ້ຽມຢາມທາງນ້ອງເພິ່ນ ພີ່ນ້ອງເອີຍເນາະ ວ່າເປັນຈັ່ງໃດ. ເພາະລ່າສຸດກະນັ້ນແຫຼະ ກ່ຽວກັບຕາເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ ຫາຍດີແລ້ວບໍ່ ຫຼືວ່າຈັ່ງໃດ ຫຼັງຈາກທີ່ໄດ້ຮັບການປິ່ນປົວເນາະ ພີ່ນ້ອງເນາະ. ປະ ດຽວກ່ອນອື່ນ ຝາກພີ່ຝາກນ້ອງຄືເກົ່າຄືເດີມເດີ ພີ່ນ້ອງເດີ ເຂົ້າມາຕິດຕາມຮັບຊົມຮັບຟັງ ເບິ່ງຄລິບເບິ່ງໂຄສະນາ ແລະເປັນກຳລັງໃຈໃຫ້ແດ່ເດີເນາະ. ມາກະຄືເກົ່າເນາະ ພີ່ນ້ອງເນາະ ມາສາມສາວ ພີ່ນ້ອງເອີຍ. ທາງບ່າວຖາເພິ່ນບໍ່ໄດ້ມາເນາະ ເບິ່ງໝູ ພີ່ນ້ອງເອີຍ ກັບເບິ່ງລູກຢູ່ເຮືອນ ກະຜັດປ່ຽນກັນໄປເນາະ ພີ່ນ້ອງເນາະ. ໄປ ດຽວກ່ອນອື່ນເຂົ້າໄປເບິ່ງໄປຊົມນຳກັນກ່ອນເນາະ ພີ່ນ້ອງເນາະ. ກະຫຼາຍແລ້ວ ພີ່ນ້ອງເນາະ ຫຼາຍເດືອນ ຫຼືວ່າເກືອບປີແລ້ວນະ ພີ່ນ້ອງ ບໍ່ໄດ້ເຂົ້າມາອັນຫາທາງນ້ອງສຸດໃຈ ພີ່ນ້ອງເອີຍເນາະ. ກັບໜຶ່ງມາກະເພິ່ນຢູ່ໄຮ່ຢູ່ນາ ສາວມຸກດາກະບໍ່ຄ່ອຍໄດ້ມາທາງນີ້. ໄປ ດຽວກ່ອນອື່ນໄປເບິ່ງໄປຊົມນຳກັນເດີ ພີ່ນ້ອງເດີ. ເປີດພາບຂຶ້ນມາ ພີ່ນ້ອງເອີຍ. ກະຍັງຢູ່ໄຮ່ຢູ່ນາຄືເກົ່າ ແຕ່ວ່າຍັງດີທີ່ວ່າເພິ່ນມີຫ້ອງນ້ຳ ພີ່ນ້ອງເອີຍ. ຊື່ສຽງລາວ. ສະບາຍດີສາວໄລວ່າຊັ້ນ. ໂອ້ ຂ້ອຍຍັງບໍ່ໄດ້ບອກເລີຍວ່າຂ້ອຍຊື່ຫຍັງ. ບໍ່ ແມ່ນ ສະບາຍດີເດີ ສາວເດີ. ໂອ້ຍ ສະບາຍດີ. ອ້າວ ຂ້ອຍຊື່ຫຍັງບາດນີ້? ສາວມຸກ. ເອົ້າ ໂອ້ ສາວມຸກດາວັນ. ໂອ້ ຈື່ໄດ້ ຈື່ໄດ້ເນາະ ຈື່ໄດ້ເນາະ. ເຮົາກໍຈື່ສຽງ ເອົາໃຫ້ວ່າຈື່ຈຳສຽງເອົາເນາະ. ແມ່ນ ສາວໄລຂະຫຍັບໄປອີກເຈົ້າ. ແມ່ນເພິ່ນເຫັນລະບໍ່? ແມ່ນເຫັນລະບໍ່ຕິ? ເພິ່ນກໍວ່າເຫັນທາງໆຫັ້ນແຫຼະເນາະ. ໂອ້ ເຫັນກະຫາກບໍ່ຈື່ດອກວ່າອັນ ວ່າເປັນໃຜ. ເປັນໃຜ ແມ່ນ. ໂອ້ ເຮົາກໍຈຳສຽງເອົາ. ໂດຍ. ຈຳສຽງເອົາເນາະ. ເພິ່ນຈຳສຽງເອົາ ພີ່ນ້ອງເອີຍ. ສາວມຸກສາວໄລມາຕັ້ງແຕ່ເຂົາ ນ້ອງຍັງບໍ່ທັນໄດ້ໄປອັນຮັກສາຕາ. ແມ່ນ. ໂດຍ ແມ່ນ. ແມ່ນ ແຕ່ດົນແຕ່ດົນເນາະ ປີກວ່າແລ້ວເຮົາບໍ່ໄດ້ມາເນາະ. ນີ້ກໍເລີຍ ຂໍອະນຸຍາດນິດໜຶ່ງ ຄືວ່າໄດ້ເຂົ້າມາແລ້ວກໍເລີຍແບບວ່າເຂົ້າມາຢ້ຽມມາຢາມເບິ່ງບັດນີ້ເນາະ. ແມ່ນ ເພາະວ່າເຮົາກໍໄດ້ເດີນທາງມາທາງນີ້ນະ. ແມ່ນ. ໂດຍ. ກໍມາເຫັນຮອບນີ້ຖືວ່າປ່ຽນໄປຫຼາຍເນາະ. ແມ່ນໆ ປ່ຽນໄປຫຼາຍເນາະ ເພິ່ນກໍ ອວບເບັງຂຶ້ນ. ອັນນີ້ຍັບລົງລຸ່ມກໍໄດ້ລະ ຍັບລົງລຸ່ມບ່ອນເສື້ອກໍໄດ້. ເອີ ບໍ່ດູດກັນບໍ່? ໃກ້ກັນແທ້. ບໍ່ດູດດອກມັງ. ດູດໄດ້ສາວໄລເອີຍ. ບໍ່? ຂໍອະນຸຍາດເດີ ນ້ອງເພິ່ນໃໝ່ວ່າຊັ້ນ. ຢູ່ຜູ້ດຽວມື້ນີ້? ແມ່ນ ຢູ່ຄົນດຽວ. ພໍ່ໄປໃສ? ພໍ່ເພິ່ນເມືອບ້ານ ເພິ່ນຂຶ້ນເມືອບ້ານ. ບໍ່ໄດ້ດຳນາບໍ່? ຍັງບໍ່ທັນດຳ. ຍັງບໍ່ທັນດຳຢູ່. ໂດຍ. ເຮັດນາກັບໃຜລະປີນີ້? ມີພີ່ນ້ອງທັງພີ່ນາງເພິ່ນມາເຮັດນຳ. ຈື່ບໍ່ສຽງ? ສາວນວນ. ໂອ້ ຄວາມຈຳຍັງດີເປະ. ຄວາມຈຳດີເລີຍ ພີ່ນ້ອງ ທາງນ້ອງສຸດໃຈເຮົາ. ແຕ່ວ່າການເບິ່ງເຫັນນີ້ແບບພາງໆບໍ່ລະ? ແມ່ນ ມົວໆ ພາງໆ. ໂອ້ ເຫັນບໍ່ຊັດເຈນປານໃດ. ທາງນີ້ເດີ. ໂດຍ ສະບາຍດີ. ໜ້າຂາວກອກບອກຄືເກົ່າເນາະ. ໂອ້ຍ ລາວຢູ່ແຕ່ເຮືອນເດ້ ບໍ່ໄປໃສເນາະ. ບໍ່ໄດ້ເມື່ອຍບໍ່ລະຊ່ວງນີ້ ເມື່ອຍຢູ່ບໍ່? ກະຮູ້ສຶກເມື່ອຍຢູ່. ເມື່ອຍຄືເກົ່າ. ແມ່ນ. ອໍ ກະຍັງໄດ້ຕໍ່ຫືດຕໍ່ຢາຢູ່ບໍ່ລະ? ໂດຍ ຍັງໄດ້ຕໍ່ປະຈຳ. ໂອ້ ເປັນເງິນທາງຄອບຄົວເອງບໍ່ ຫຼືວ່າທາງຜູ້ໃຫຍ່ເພິ່ນຍັງຊັບພອດຢູ່? ກະເງິນທາງຜູ້ໃຫຍ່ແດ່ ເງິນພໍ່ເພິ່ນແດ່. ໂອ້ ຜ່ານທາງເຈົ້າເອງເລີຍບໍ່ ຫຼືວ່າແນວໃດ? ທາງຊ່ອງສາວແວວ. ໂອ້ ເພິ່ນຊ່ວຍມາຢູ່. ກະດີໄປເນາະ. ແມ່ນ ກະດີໃຈນຳເນາະ ທີ່ວ່າຜູ້ຫຼັກຜູ້ໃຫຍ່ເພິ່ນກໍບໍ່ໄດ້ທອດຖິ້ມເນາະ. ແມ່ນ ວ່າຍັງເບິ່ງຍັງແຍງໂດຍຕະຫຼອດ. ໂດຍ ກໍຖືວ່າເຫັນຊັດຢູ່ບໍ່? ກະມົວໆພາງໆແຫຼະ ມັນເຫັນບໍ່ຊັດເຈນປານໃດເດ້. ຄືມີຊ່ວງໜຶ່ງອອກຄລິບວ່າເຈົ້າເຫັນແລ້ວແມ່ນບໍ່ລະ? ມີບໍ່? ເຄີຍບໍ່? ເຫັນ ແຕ່ແລກໆ ແບບຕອນເລີ່ມຮັກສາ ຕອນທີ່ເລີ່ມ ຕອນທີ່ເຈົ້າເລີ່ມໄປຮັກສາ ແບບເບິ່ງເຫັນຫັ້ນນະ ແບບ ຕອນແລກໆມານຳບໍ່? ແມ່ນ. ກະມີຢູ່ຄົນມາຖ່າຍຄລິບ ແຕ່ກະຫາກບໍ່ຮູ້ດອກວ່າຊ່ອງໃດ. ຕາມທີ່ໄດ້ຍິນກໍຄືບ່າວລາວພາເພີນເນາະ ຄືວ່າເຈົ້າມອງເຫັນແລ້ວ ຊັດເຈນແລ້ວ. ຕອນນັ້ນນະ ນ້ອງຊິມອງເຫັນ ອັນ ມອງເຫັນໄດ້ຫຼາຍກວ່ານີ້ ແຕ່ແບບມັນມົວລົງອີກບາດນີ້. ໂອ້ ເປັນລົງອີກ. ແມ່ນ. ເຈົ້າໄປກິນຜິດບໍ່ ຫຼືວ່າຈັ່ງໃດ? ອັນນີ້ກະແບບ ເລື່ອງອາຫານການກິນນີ້ກະປົກກະຕິໄດ໋ ແຕ່ແບບມັນທາດນ້ຳຕານມັນພັດຊິຂຶ້ນສູງຢູ່ຕະຫຼອດເດ້. ບາງເທື່ອແບບ 300 400 500 ກໍມີ. ເຈົ້າກິນເຂົ້າໜຽວບໍ່? ເຂົ້າເຈົ້າ. ກິນເຂົ້າເຈົ້າ ແຕ່ມັນກໍຫາກ ແຕ່ມັນຫອດແບບຂຶ້ນສູງແບບນີ້ຕະຫຼອດເດ້. ເຂົ້າເຈົ້າກັບເຂົ້າໜຽວນີ້ຄືວ່າ ເຂົ້າໜຽວນີ້ມີນ້ຳຕານເນາະ ຫວານແມ່ນບໍ່? ແມ່ນ. ແມ່ນ ນ້ຳຕານຫຼາຍເພິ່ນວ່າ. ເພິ່ນໃຫ້ກິນເຂົ້າເຈົ້າ ເພິ່ນກໍກິນເຂົ້າເຈົ້າມາໂດຍຕະຫຼອດນະ ແຕ່ຄືວ່າແຫຼະ ບາດມັນຈະຂຶ້ນເນາະ ວ່າຊັ້ນຊະ. ຖ້າມັນຂຶ້ນສູງກໍສູງ ຖ້າແບບເວລາມັນເທື່ອມັນຂຶ້ນລົງນີ້ກໍຢ້ານ ເທື່ອມັນລົງນີ້ກໍຢ້ານ 200 ຫຼືວ່າ 190 ປະມານນີ້. ໂອ້ ຢ້ານມັນລົງ. ແຕ່ວ່າຍັງດີກວ່າເກົ່າເນາະ. ໂດຍ. ໄປມາໄດ້ແມ່ນບໍ່? ໂດຍ. ເຮັດໄດ້ປົກກະຕິ. ເວລາເຈົ້າໄປຫ້ອງນ້ຳຫ້ອງໃນນີ້ສາ ມີຄົນພາໄປບໍ່ ຫຼືວ່າໄປເອງ? ໄປເອງ ແຖວໃກ້ນີ້ໄປໄດ້ຢູ່. ໂອ້ ແລ້ວກໍງົມເທົ້າໄປນະ ເພາະວ່າເຮົາກໍເຫັນແບບລາງໆເນາະ. ໂດຍ. ງົມເທົ້າໄປໄດ້. ບໍ່ແມ່ນແວ່ເນາະ ສຸດໃຈບໍ່ພຸ້ນນະ? ແມ່ນ. ເປັນສາຍຢູ່ພີ່ນ້ອງເອີຍ. ຮຽກແບ້ນຳຕິ ເນາະ. ແບ້ຫຼານພໍ່ນຳເດ້. ແບ້ຫຼານພໍ່ ເພາະວ່າເພິ່ນອັດໄວ້ເນາະ ເພາະວ່າມາແລ້ວແວ່ຂຶ້ນຄັນໄດ ເພິ່ນໃສ່ສັງກະສີອັດໄວ້. ແມ່ນ ຄັນມັນຂຶ້ນແລ້ວມັນເຕັ້ນຂຶ້ນເຮືອນຫຼັງນັ້ນພຸ້ນເດ້. ບໍ່? ໂອ້ ແມ່ນ. ແບ້ຫຼາຍແທ້ເນາະ. ພໍ່ໄປລຳໄຮ່ລຳນາບໍ່ລະ? ພໍ່ລາວເມືອບ້ານ ນາຍັງບໍ່ທັນດຳ. ນາຍັງບໍ່ດຳ. ແມ່ນ. ສົມມຸດລຳໄຮ່ລຳນານີ້ ເຈົ້າກໍຊິໄດ້ລົງຢູ່ບໍ່? ລົງລຳຢູ່ບໍ່? ລົງບໍ່ໄດ້ດອກ. ລົງບໍ່ໄດ້ເລີຍ. ແມ່ນ. ດຽວຊິເປັນຕີນເປື່ອຍອີກ. ແມ່ນ. ຄັນບາດແຜເປື່ອຍມາລະໃຫຍ່ເນາະ ອີກຢ່າງນ້ອງເພິ່ນເປັນເບົາຫວານເດ້. ເພິ່ນເປັນຄົນເປັນເບົາຫວານນີ້ ເພິ່ນວ່າຄຳລົງຂີ້ຕົມຂີ້ໂພງແລ້ວມັນຕີນເຮົາເປື່ອຍ ແລ້ວຢ້ານເຊີຍເປັນໃໝ່ໄປເລີຍເນາະ. ແມ່ນ. ເຊີຍໄປເລີຍໆ ມັນກໍຊິພົວພັນກັນເລີຍລະບາດນີ້. ແມ່ນ. ຊ່ວງຍາມຝົນ ອັນປີທີ່ແລ້ວ ພວມທີ່ແລ້ວນີ້ນະ ກໍຍັງເປັນແຜໃສ່ເທົ້າ. ເປັນ ເປັນ ມັນໂປ່ງຂຶ້ນເລີຍ. ແບບຊ່ວງຝົນນີ້ມັນພັນເນາະ ແບບມັນປຽກ ມັນອັນແບບເປັນຂີ້ຕົມ ເປັນໜອງ ເປັນພຽງໄປນີ້ ເວລາເຮົາລົງໄປມັນກະ ເວລາມັນກະຢາກແພ້ເນາະ. ບາງເທື່ອແບບຫຍ້າຍຸບເກາະເນາະ ມັນກະຢາກເປັນ ແລ້ວມັນກະຢາກເຊີຍແລ້ວນີ້. ແມ່ນໆ ແຕ່ຕອນນີ້ກິນເຂົ້າແລ້ວຕອນນີ້ນະ? ແມ່ນ ກິນແລ້ວ. ໂອ້ ແລ້ວຫຍັງກິນມື້ນີ້ນະ? ແກງເຫັດ. ແກງເຫັດ ເຫັດຫຍັງລະ? ເຫັດບົດ ເຫັດລະໂງກ. ໂອ້ ເຫັດລະໂງກກໍອອກຢູ່. ເຫັດລະໂງກອອກເນາະ. ໃຜລະໄປຫາ? ພໍ່. ພໍ່ໄປຫາ. ແມ່ນ. ພໍ່ກໍຍັງຫັນຍັງມັງຢູ່ລາວກໍເນາະ ຫາກິນຫາຢູ່. ເພິ່ນກໍ ວ່າແລ້ວກໍ ນັ້ນກໍຈັກຊິໃຜກໍຢູ່ກັບພໍ່ແຫຼະເນາະ. ແມ່ນ. ທາງອ້າຍທາງຫຍັງໄດ້ ເພິ່ນມາດິນຢູ່ບໍ່? ອ້າຍເອື້ອຍນ້ອງມາຢ້ຽມຢູ່ບໍ່? ທາງອ້າຍເພິ່ນມາແຕ່ຊ່ວງສົງການ ເພິ່ນມາຢູ່. ເພິ່ນມາ ເພິ່ນຢູ່ໄທບໍ່? ແມ່ນ ເພິ່ນມາ 10 ວັນ ແລ້ວເພິ່ນກໍກັບ. ເອົາ ເອື້ອຍຂໍອະນຸຍາດຖາມ ອັນເຮືອນອັນນີ້ກະເທີບກະເທບນີ້ ແບບເຮັດເຫິງປານໃດນີ້ນະ? ແຕ່ດົນແລ້ວ. ຕັ້ງແຕ່ຊ່ວງອັນຍາມແລ້ງ ຊ່ວງສາວແວວມາຕອນນັ້ນນະ ຜູ້ໃຫຍ່ຂອງສາວແວວດອກ. ອັນນີ້ນະ? ແມ່ນ. ໂອ້ ຖືວ່າເປັນທາງຜູ້ໃຫຍ່ເພິ່ນເຮັດໃຫ້ໃໝ່. ກໍ່ກະເທີບເນາະ ກໍ່ກະເທີບ ເຮັດບ່ອນຢູ່ບ່ອນເຊົາຂອງນ້ອງສຸດໃຈໃໝ່ ພີ່ນ້ອງ. ແຕ່ກີ້ບໍ່ໄດ້ແບບນີ້ນະ ແຕ່ກີ້ເນາະ. ໂອ້ຍ ລາວລົງມາເຮົາກໍຍັງຢ້ານລົງປ່ອງແລ້ວແຕ່ກີ້ເນາະ. ລົງມາກີ້ກໍບາດສຽວແລ້ວພີ່ນ້ອງ ແບບຢ້ານລາວລົງປ່ອງເດ້ແຕ່ກີ້. ແມ່ນ ປ່ອງ ເພາະວ່າແຖວນີ້ມັນຊິເປັນ ບັດນີ້ແຫຼະຕົກແຕ່ງເນາະ ເອງ ຕົກແຕ່ງບ່ອນຢູ່ບ່ອນເຊົາ ຄັກແລ້ວບັດນີ້ພີ່ນ້ອງເອີຍ. ໂອ້ ນອນພຸ້ນ ຂຶ້ນເຮືອນໃຫຍ່ເນາະ. ຕອນນີ້ກໍຍັງເມື່ອຍຄືເກົ່າ. ແມ່ນ ກໍແບບມັນກໍຮູ້ສຶກເມື່ອຍຢູ່ ຮູ້ສຶກປວດ ຮູ້ສຶກອັນ ເປັນອັນຕາມຕົນຕາມໂຕນີ້ ມັນກໍຮູ້ສຶກ ຍັງປວດຄືເກົ່າ ໄປຕາມເສັ້ນຄືເກົ່າບໍ່? ແມ່ນ. ໂອ້ ໄດ້ນວດໄດ້ບີບບໍ່ແຕ່ລະມື້? ກະໄດ້ບີບຢູ່ ແຕ່ບາງຊ່ວງ. ໂອ້ ຄັນຄືຄາວແຕ່ກີ້ນະ ໂອ້ ປວດຕະຫຼອດເລີຍ. ອັນນີ້ປວດເປັນເວລາບັດນີ້. ແມ່ນ ເປັນຊ່ວງເນາະ. ໂດຍ ແຕ່ກີ້ນະປວດຕະຫຼອດ ບໍ່ຈັກເວລາແຕ່ກີ້ເນາະ. ແມ່ນ. ຫາກແຕ່ຢານີ້ ໃຜຈະເປັນຄົນໄປເອົາໃຫ້ ຢາກິນຢາຕໍ່? ພໍ່ ພໍ່ໄປເອົາໃຫ້. ແມ່ນ. ຢູ່ລາວຫວຽດບໍ່ນ້ອງ? ເອົາຢູ່ໃສ? ເອົາຢູ່ໃສ? ເພິ່ນ ຈັກເພິ່ນເອົາຢູ່ບ່ອນໃດ ເພິ່ນວ່າເພິ່ນເອົາລົງໄປເອົາໃນເຊໂນພຸ້ນລະ ແຕ່ບໍ່ໄດ້ຖາມເພິ່ນວ່າເພິ່ນເອົາບ່ອນໃດ. ບໍ່ ແຕ່ກ່ອນນະ ເພິ່ນເຄີຍໄປເອົາຢາຢູ່ລາວຫວຽດນະ ຢ້ານວ່າເປັນບ່ອນນັ້ນຊັ້ນເດ. ຖືວ່າກິນບໍ່ວາງເລີຍເນາະ ເລື່ອງຢານີ້ແບບກິນຕະຫຼອດ. ສັກ ມີແຕ່ສັກໄດ໋. ສັກເອງບໍ່? ແມ່ນ ສັກເອງ. ອ້າວ ກິນນະບໍ່ໄດ້ກິນ ສັກໃສ່ໜ້າທ້ອງ ລອບໆສະບື. ໃຜເປັນຄົນສັກເຈົ້ານະ? ໂດຍ. ຈັກເຂັມຕໍ່ຄັ້ງໜຶ່ງ? ມື້ໜຶ່ງສັກສອງຄັ້ງ ເຊົ້າແລງ. ເຈົ້າກໍ ເຈັບເດ້ ເຈົ້າກໍສັກເອງ ເຈົ້ານະມອງເຫັນຢູ່ບໍ່? ເຈົ້າອັນແທກເອົາແລ້ວ ອັນເຮັດຕາມອັນໝໍເພິ່ນບອກແຫຼະ ເພິ່ນວ່າຫ່າງຈາກສະບືນີ້ຂໍ້ມືໜຶ່ງ ແທກເອົາແລ້ວກໍຈັບມາສັກລົງແລ້ວແຫຼະ. ໂອ້ ບໍ່ຢ້ານບໍ່? ກໍມັນຊິນແຫຼະເນາະ. ເຈັບແລ້ວເນາະ? ບໍ່ ບໍ່ເຈັບ. ມັນກະແບບມັນຊື່ໆຢູ່. ເຂັມນ້ອຍບໍ່ ຫຼືເຂັມ ບໍ່ໄດ້ກໍເຮົາສັກບ່ອຍເນາະ ສັກບ່ອຍຈົນວ່າມັນຊາ ເຂັມນ້ອຍໆ ມັນນະ ມຶນເນາະ. ແມ່ນ ກໍເລີຍບໍ່ຮູ້ສຶກເຈັບ. ມອງບໍ່ເຫັນດອກເຂັມນະກະ. ບໍ່ ໂອ້ ຈັບ ໄປຊື່ໆ ຈັບມາແລ້ວກະມາອັນງຸ້ມມາໃສ່ແລ້ວກະແທງລົງແລ້ວ. ເອີ ໂອ້ ຖືວ່ານ້ອງເພິ່ນກໍເກັ່ງເຕີບເດ້ເນາະ. ມີຄວາມສາມາດດ້ວຍຕົວເອງ. ເກັ່ງ ຕອນແລກໆກະແມ່ນຕອນຍັງບໍ່ທັນເຫັນຮຸ່ງນະ ພໍ່ເປັນຄົນສັກໃຫ້. ໂອ້ ຕອນນີ້ກໍຄືວ່າສັກເອົາເອງແລ້ວຕອນນີ້. ເອົາແບບພໍ່ຈະເປັນຄົນແຕ່ງຢາໃຫ້ບໍ່? ໂຕແຕ່ງຢານີ້ກະເຮັດເອົາເອງ ເພາະວ່າມັນໝູນເອົາຊື່ເດ້. ເພິ່ນວ່າ ອັນເອົາໃສ່ເລກ ໝູນໃສ່ເລກ 10 ເຮົາກໍນັບເອົາແລ້ວ ນັບເອົາ. ເຮົາບໍ່ເຫັນດອກຕົວເລກ ເຮົາກໍນັບ ນັບ ນັບເອົາຮອດ 10 ແລ້ວກັນ ໄດ້. ນັບ ເຮົາໝູນໜຶ່ງ ສອງ ສາມ ໄປຊີ້ເນາະ. ແມ່ນ. ໂອ້ ຮອດ 10 ແລ້ວຄືວ່າຢຸດ. ແມ່ນ. ກໍແມ່ນສັກເລີຍບັດນີ້. ໂດຍ. ໂອ້ ອາການເດ້ ອັນດຽວນີ້ມັນແບບວ່າດີຂຶ້ນກວ່າເກົ່າບໍ່ ຫຼືວ່າຍັງເມື່ອຍຄືເກົ່າລະ? ອາການນີ້ກະແບບ ກະຊິດີຂຶ້ນກວ່າເກົ່າເດ້ ເພາະວ່າຕອນນີ້ມັນກະແບບເມື່ອຍເປັນຊ່ວງຕອນນີ້. ແຕ່ອັນແບບແຕ່ເກົ່າມັນຈະເມື່ອຍຕະຫຼອດ. ໂອ້ ເຮັດຫຍັງບໍ່ໄດ້ເລີຍເນາະ. ແມ່ນ. ແມ້ແຕ່ຍ່າງກໍຍັງຊິບໍ່ໄຫວແລ້ວແມ່ນບໍ່? ໂດຍ. ແລ້ວຍາມແບບນອນຫຼັບນີ້ກະ ແບບຕື່ນຂຶ້ນມາກະແບບເປັນຄືແບບຄົນອັນ ຄົນເບິດສະຕິນີ້ນະ ແບບນີ້ ແບບມັນບໍ່ຄືຄົນນອນຫຼັບອັນທົ່ວໄປນະ. ບາງຄົນນອນຫຼັບທົ່ວໄປ ຕື່ນຂຶ້ນມາມັນຍັງຊິແບບ ມີແຮງມີຫຍັງແມ່ນບໍ່? ແມ່ນ ອັນນີ້ແບບແຈບເລີຍນະອັນນີ້. ໂອ້ ເປັນແບບນີ້ ແບບກະເລີງກະລາງ ແບບບໍ່ຢູ່ກັບເນື້ອກັບໂຕນະເນາະ. ແມ່ນ. ອັນນີ້ຖືວ່າອັນແຕ່ກີ້ນະເນາະ. ໂດຍ. ປັດຈຸບັນນີ້ຖືວ່າ ໄຄຂຶ້ນແລ້ວ ໄຄຂຶ້ນກວ່າເກົ່າ. ໂດຍ. ນອນຫຼັບນີ້ກໍແບບຕື່ນຂຶ້ນມາກໍຄືຮູ້ສຶກວ່າມີແຮງອີ່ຫຍັງຊີ້ບໍ່? ກະທຳມະດາຕອນນີ້. ເມື່ອຍກະແບບເພຍໆ ເລັກໆ ນ້ອຍໆ ຕາມອັນກະ ອັນສົມຄົນປ່ວຍຫັ້ນແຫຼະ. ແມ່ນຄວາມເຈົ້າ ຄວາມຫຼາຍ ຊິໃຫ້ແຂງແຮງແບບຄືຄົນບໍ່ປ່ວຍນີ້ກໍເປັນໄປບໍ່ໄດ້ເນາະ. ໂດຍ. ມີຄວາມຮູ້ສຶກຢູ່ຫັ້ນແຫຼະ. ໂດຍ. ຫາກິນເຂົ້ານີ້ແຊບຄືເກົ່າບໍ່ນະ? ໂດຍ ກະແຊບຢູ່ ບາງເທື່ອກະ ບາງຄັ້ງມັນກະຊິເປັນແບບເບື່ອອາຫານແບບນີ້ນະ. ໂອ້ ຄິດຢາກກິນຫຍັງຫຼາຍທີ່ສຸດໃນໃຈ? ຕອນນີ້ບໍ່? ແມ່ນ. ກໍຄືແບບບໍ່ຮູ້ ບໍ່ຮູ້ເລີຍ. ບໍ່ຮູ້ວ່າຊິຢາກກິນຫຍັງ. ໂດຍ. ໂອ້ຍເນາະ. ກິນອັນແບບພວກປະເພດປານິນໄດ້ເນາະ ໄດ້ບໍ່ປານິນ? ປານິນນີ້ກໍເຄີຍກິນຢູ່ ກໍແບບອັນໝໍເພິ່ນອັນສັ່ງອັນໃຫ້ແບບວ່າທີ່ກິນໄດ້ນີ້ກໍປະເພດປານີ້ແຫຼະ ປະເພດປາ ປະເພດກົບ ຂຽດ ໄປແບບນີ້ແຫຼະ. ເນື້ອໝູເນື້ອໄກ່ນີ້ກໍກິນໄດ້ພຸ້ນນະ. ຫາກແຕ່ກໍບໍ່ໃຫ້ກິນເລື້ອຍບໍ່? ໂດຍ ແບບປະເພດເນື້ອງົວເນື້ອຄວາຍນີ້ແບບ ດົນໆ ຈັ່ງກິນເທື່ອ. ອັນນີ້ກະຖັງຫຍັງສະຫຼະ? ກະຖັງນ້ຳແຂງອັນນີ້. ກະຖັງແຊ່ຢານັ້ນແຫຼະ. ໂອ້ ຂໍອະນຸຍາດ ມັນຍັງຕ້ອງອັນ ໃສ່ອັນ ເອົາຢາທີ່ວ່າໝໍເອົາມາໃຫ້ແລ້ວມາແຊ່ໄວ້ນີ້. ແມ່ນ. ຕ້ອງແຊ່ເຢັນບໍ່? ແມ່ນ. ໂອ້ ຕ້ອງແຊ່ເຢັນໄວ້. ເປັນຫຼອດ ໂດຍ ນີ້ບໍ່ລະ? ແມ່ນ ຫຼອດແບບນັ້ນແຫຼະ. ເອົາມາເບິ່ງເດີສາວນວນ. ກິນນ້ຳເຢັນແມ່ນບໍ່? ກະນ້ຳເຢັນນີ້ຍາມມັນຮ້ອນໆ ນີ້ກິນ. ອໍ ເພິ່ນໃສ່ໄວ້ແບບນີ້ເລີຍ. ອັນນ້ຳຢານີ້ມັນຂາວດີ ມັນຂຸ້ນໆ. ໂອ້ ອັນນີ້ບໍ່ເຂັມສັກນະ? ໂດຍ. ໂອ້ ເຂັມນະເອົາອອກແລ້ວ ເຂັມນະ ຍັງເຫຼືອແຕ່ຫຼອດຢາ. ອັນນີ້ນະເປັນຫຼອດຢາແມ່ນບໍ່? ແມ່ນ. ໂອ້ ຕ້ອງແຊ່ເຢັນໄວ້ຕະຫຼອດບໍ່ນະ? ໂດຍ. ຢາກເບິ່ງຢາອັນເຂັມເພິ່ນ ແມ່ນ ເປັນຫຼອດອັນ ເຂັມນະເອົາອອກແລ້ວ ເຂັມນະເດ້ ຫຼອດຢາ. ກ່ອນທີ່ສັກເຮົາຕ້ອງສະຫຼັ້ນເດ້ ສະຫຼັ້ນແລ້ວມັນກໍເປັນຂຸ້ນເດ້. ຫຼອດ ເຂັມນະເອົາໃສ່ນີ້ ເວລາໝູນເຮັດຈັ່ງຊີ້ເດ້ ເຮົາກໍໝູນໄປແລ້ວມັນກໍ ອໍ ເຮົາໝູນໄປແລ້ວມັນກໍ ເວົ້າງ່າຍໆ ກໍຊິມີເຂັມນ້ອຍໆ ໃສ່ປາຍມັນຫັ້ນເນາະ. ແມ່ນ ມີເຂັມຢູ່ນີ້. ສະເພາະອັນນ່າເຂັມຢາສັກອັນດີເບົາຫວານເນາະ. ແມ່ນ ເຂັມຢາສັກລົດທາດນ້ຳຕານ. ໂອ້ ຄວບຄຸມເບົາຫວານ. ຂ້ອຍຄິດວ່າເຂັມແບບຄືເຂົາສັກຢາດີຂອກດີໄຂ້ໄປຜູ້ໃດນ້ອງສຸດໃຈ. ແມ່ນ ແບບນັ້ນກໍມີ ແຕ່ຫາກເພິ່ນເອົາອັນ ເພິ່ນ ເອົາແບບນີ້ໃຫ້. ແມ່ນ ເພິ່ນເອົາແບບນີ້ໃຫ້. ໂຕນີ້ມັນຊິສະດວກກວ່າເນາະ. ໂດຍ. ແລ້ວກໍສະດວກການທີ່ວ່າຜູ້ມອງບໍ່ເຫັນ. ແມ່ນບໍ່? ແຕ່ຄັນແບບສັກແບບສະແລງນ້ອງກໍຊິບໍ່ໄດ້ເດ້ບາດນີ້ ມັນຊິດູດເອົານ້ຳຢາເດ້. ອໍ ແມ່ນ ເພາະວ່າການນ້ອງມອງບໍ່ເຫັນຄັກ. ແມ່ນ. ມັນຊິລຳບາກໂຕນັ້ນ. ໂດຍ. ເພິ່ນກໍເລີຍເອົາໂຕນີ້ໃຫ້ເພື່ອຄວາມສະດວກສະບາຍເນາະ. ພີ່ນ້ອງເອີຍ ສົມມຸດວ່າເບິດນີ້ຄືເຕີມຢາລົງຫັ້ນແມ່ນບໍ່? ແມ່ນ. ໂອ້. ເອົາຫຼອດໂຕນີ້ໄດ້ອອກ ແລ້ວກໍເອົາໂຕໃໝ່ມາໃສ່. ໂອ້. ເວລາສັກນີ້ກ່ອນເຮົາກິນເຂົ້າ ຫຼືວ່າຫຼັງລະ? ກ່ອນ. ກ່ອນອີກ. ແມ່ນ ສັກກ່ອນອາຫານ. ແລ້ວກໍກ່ອນນອນເນາະ. ກ່ອນ ຍາມແລງກະກ່ອນອາຫານ ຍາມແລງກະ. ສັກຕອນເຊົ້າຕອນແລງ. ໂດຍ. ແຕ່ນ້ອງເພິ່ນກະສີສັນຮ່າງກາຍມັນກະດີຂຶ້ນແລ້ວເນາະ ດີຂຶ້ນ ແບບວ່າຄືຄົນປົກກະຕິໄດ້ລະ. ແມ່ນ. ບໍ່ໄດ້ເຫຼືອງຄືແຕ່ກີ້. ຕອນເຮົາມາລຸ້ນ ຕອນທີ່ວ່າມາຖ່າຍແຕ່ກີ້ແຕ່ແລກໆ ພຸ້ນເນາະ ແບບຜິວພັນນ້ອງນີ້ເຫຼືອງນະ ເຫຼືອງແບບ ເບິ່ງນັ້ນມັນແບບບໍ່ໄດ້ແບບນີ້ເນາະ. ແມ່ນ. ອັນນີ້ເບິ່ງຄືຊິແຂງແຮງ ແບບມີເຫື່ອມີແຮງຂຶ້ນຫັ້ນນະ. ຂາວແລ້ວກໍໃສ. ຕອນຍັງມັນໄປໃສບໍ່ໄດ້ຕອນນັ້ນ. ເວລາລົງຕາລ່າງ ເວລາລົງໄປອາບນ້ຳ ລົງໄປລົງຕາລ່າງກໍຍັງພໍໄດ້ໂຊມໄປຢູ່ຕອນນັ້ນນະ. ຕອນນີ້ລົງຜູ້ດຽວກໍໄດ້. ໂດຍ. ຖືວ່າດີຂຶ້ນ ເນາະ. ເບິ່ງຈາກສະພາບເພິ່ນກໍຄືຊິດີຂຶ້ນຢູ່ເນາະ ແບບເບິ່ງທົ່ວໄປກໍແບບຄືຄົນປົກກະຕິເລີຍຫັ້ນນະ. ຕອນນີ້ນ້ອງຈັກປີກໍຖາມກ່ອນ? ຕອນນີ້ເຂົ້າ 25 ປີແລ້ວ. ເຂົ້າ 25 ປີແລ້ວ ເພາະວ່າເຮົາກໍບໍ່ໄດ້ມາຫານ້ອງເພິ່ນ ຈະວ່າປີກວ່າໆ ແລ້ວຈັກບໍ່ ຈື່ບໍ່? ຈົນລືມຄາວເລີຍ. ລືມ ຈະວ່າເຂົາຈະເຂົ້າປີປາຍແລ້ວເນາະ ເຮົາບໍ່ໄດ້ມາເນາະ. ປີປາຍ. ຕັ້ງແຕ່ປີ 2023 ພຸ້ນແຫຼະ. ເພາະວ່າ ຕັ້ງແຕ່ເຮົາເລີ່ມເຮັດຢູທູບແລກໆ ຕອນເຮົາທ່ຽວຫານ້ອງໂບຫຍັງ. ເພາະວ່າຕອນນ້ອງໄປອັນຮັກສານີ້ກະເດືອນ 9 ປີ 2023 ຕອນນັ້ນກະ. ໂອ້. ແຕ່ເທື່ອເຈົ້າພັດມາອັນກ່ອນນັ້ນອີກເນາະ ຕອນນັ້ນ. ນ້ອງອາຍຸອັນນ່າ 22 ບໍ່ຈັກເຮົາມານະ. 23 ຕອນນັ້ນນະ. 23 ເນາະ. ແມ່ນ. ເພາະວ່າເຮົາມາປີນັ້ນກໍຄືເຮົາມາຫານ້ອງເພິ່ນນີ້ ນ້ອງເພິ່ນຍັງບໍ່ທັນໄປຫາໝໍເນາະ. ແມ່ນ. ຫຼັງຈາກທີ່ວ່າມີຫຼາຍຜູ້ຫຼາຍຄົນເຂົ້າມາຖ່າຍ ແລ້ວມີການຊ່ວຍເຫຼືອ ແລ້ວນ້ອງໄປຫາໝໍເດ້ເນາະ ແມ່ນບໍ່? ໂດຍ. ຫຼັງຈາກວ່າທີ່ມາແຕ່ໂຮງໝໍ ເຮົາກໍມາຢ້ຽມມາຢາມຢູ່ເນາະ ແລ້ວກໍຫຼັງຈາກນັ້ນກໍບໍ່ໄດ້ຄ່ອຍເຂົ້າມາເລີຍບັດນີ້. ໂດຍ. ມາເຫັນລ່າສຸດນີ້ກໍໄດ້ຍິນນຳຄລິບເວົ້າລາວແຫຼະວ່ານ້ອງມອງເຫັນແລ້ວ ອາການດີຂຶ້ນແລ້ວຫັ້ນນະ. ແມ່ນ ຕອນນັ້ນນະ ອັນຕອນຮັກສາມາຕອນນັ້ນນະ ມັນຊິເຫັນຂຶ້ນກວ່ານີ້. ມັນຊິເຫັນຊັດເຈນກວ່ານີ້. ແບບເບິ່ງຄົນກໍຮູ້ຈັກເລີຍວ່າເປັນໃຜເປັນໃຜແມ່ນບໍ່? ແມ່ນ ກໍເຫັນຢູ່ຕອນນັ້ນ ແຕ່ມັນກໍແບບຍັງແບບມົວໆ ມີຍິບໆ ຍັບໆ ຢູ່ໃນຕາຕອນນັ້ນນະ. ແຕ່ກໍຮູ້ຈັກວ່າໃຜເປັນໃຜເນາະ. ໂດຍ ແຕ່ມັນກໍເຫັນກວ່ານີ້. ແຕ່ວ່າເບິ່ງໂທລະທັດນີ້ກໍໄດ້ຕິ ເຫັນຢູ່ບໍ່? ບໍ່. ເອົາ ແລ້ວໃຜເບິ່ງຢູ່ໃນຫ້ອງເຈົ້າ? ບໍ່ມີໂທລະທັດ ດອກໄຟໄດ້ນະ. ສາຍດອກໄຟບໍ່? ແມ່ນ. ສາຍເຄເບິນ. ໂອ້ຍ ສາຍໂທລະທັດຕິ. ແບບວ່າເພາະວ່າງ່ວງເນາະ ແບບວ່າເຮົາແບບຢູ່ຄົນດຽວເຫງົາຫງຽວ ພໍໄດ້ເປີດເບິ່ງ. ບັດນີ້ເອື້ອຍຊິໃຫ້ເຈົ້າທາຍເນາະ ເອື້ອຍຊິຍູ້ມືຂຶ້ນເດີ ວ່າເຈົ້າຊິເຫັນບໍ່ເດີ. ອັນນີ້ຈັກນິ້ວ ເຫັນບໍ່? ຈັກນິ້ວ? ເບິດຝ່າມືເລີຍ. ເບິດຝ່າມື. ໂອ້. ເບິດຝ່າມືກໍຖືວ່າ 5 ນິ້ວເນາະ. ນ້ອງເພິ່ນຍັງມອງເຫັນເດ້ນີ້ນະ. ເຫັນແບບເບີໆ. ສົມມຸດວ່າ ເອົ້າ ຈັກນິ້ວ ເອົ້າ ຈັກນິ້ວ. ມັນໜ້ອຍໂພດລະບໍ່ຈັກ. ໂອ້ ມັນໜ້ອຍໂພດຈັກ 3 ນິ້ວເນາະ. ບໍ່ໄດ້ກໍມັນໜ້ອຍຫຼາຍ ນ້ອງເພິ່ນອາດຊິບໍ່ເຫັນເນາະ. ເຫັນແບບລາງໆ ເນາະ. ໂອ້ ເຫັນລາງໆ ຄັນວ່າແບບເອົາຂຶ້ນໃຫຍ່ຊີ້ນະເຫັນ. ແມ່ນ. ອ່ະ ບໍ່ເປັນຫຍັງພີ່ນ້ອງ ຄ່ອຍດີຄ່ອຍເຊົາໄປເດີເນາະ. ໂດຍ. ມາຢ້ຽມມາຢາມເບິ່ງມື້ນີ້ ຊ່ວງໃຫ້ຫາຍຫັ້ນແຫຼະເນາະ. ຍັງນ້ອຍຍັງໜຸ່ມຢູ່ ນ້ອງເພິ່ນກໍໄດ້ ຍາດໂລຄາກໍໄດ້. ຫາກນັ່ງແບບນີ້ ນັ່ງເຫິງຊີ້ກໍເມື່ອຍຢູ່ບໍ່ຕອນນີ້? ຕອນນີ້ບໍ່ ກະຮູ້ສຶກຢູ່. ຮູ້ສຶກຢູ່ ແຕ່ກໍ ແມ່ນ ໄຄກວ່າແຕ່ກີ້ເນາະ. ແມ່ນ. ເມື່ອຍນີ້ເມື່ອຍແບບເບິດທັງໂຕເລີຍບໍ່ລະ ຫຼືວ່າມັນມີຈຸດທີ່ວ່າເມື່ອຍ ຫຼືວ່າອ່ອນເພຍ? ບາງຄັ້ງເປັນບາງຄັ້ງ ບາງຄັ້ງມັນກໍແບບເພຍເລີຍ ແບບບາງຄັ້ງມັນກໍຊິແບບທໍ້ແຕ່ແບບຕາມເສັ້ນຕາມເອັນ ບາງຄັ້ງກໍ ແມ່ນ ມັນປວດມັນລ່ອຍຕາມເອັນ ຕາມເສັ້ນຕາມເອັນນີ້. ແລ້ວແຂ້ງຂາແບບບໍ່ມີແຮງນະ ຄັນມັນໄດ້ປວດເລີຍເນາະ. ແມ່ນແຫຼະ. ຕອນ ສົມມຸດວ່າຕອນກິນເຂົ້າໃໝ່ໆນີ້ມັນຊິເມື່ອຍ ເມື່ອຍແຮງຢູ່ເດີ. ຊຸມື້ນີ້ຄືກັນບໍ່? ໂດຍ ແບບຕອນເຮົາກິນເຂົ້າແບບທາດນ້ຳຕານນຳເຂົ້ານຳອາຫານເດ້ເນາະ ມັນລົງໄປໃໝ່ໆ ມັນກໍຕ້ອງມີຢູ່ແລ້ວເລັກນ້ອຍເນາະ. ແມ່ນ. ຄັນບໍ່ໄດ້ກິນເຂົ້ານັ້ນແຫຼະ ມັນກໍພໍຢູ່. ຕອນແບບ ຄັນວ່າໄດ້ກິນເຂົ້າອັນອີ່ມໄປດົນໆແລ້ວ ມັນກໍຊິພໍອັນ ພໍຢູ່ໄດ້ຢູ່ດອກ. ແຕ່ວ່າຄັນວ່າແບບຫິວອາຫານກະບໍ່ໄດ້ອີກແລ້ວນີ້. ໂອ້ ຂຶ້ນອີກນັ້ນກະ ແບບຫິວອາຫານນີ້ມັນກໍຊິເມື່ອຍ ຄືຊິເປັນລົມເປັນແລ້ງ. ໂອ້ ເມື່ອຍໃນທ້ອງໃນໄສ້ເນາະ. ແມ່ນ. ເອົາ ແບບຄືເຈົ້າຢູ່ຜູ້ດຽວຊີ້ໄດ້ ສົມມຸດວ່າເຈົ້າກິນແລ້ວມັນຂຶ້ນແຮງເດ້ ສົມມຸດມັນເປັນ ຊິເຮັດໄດ້ຊະນີ້? ແບບນີ້ນະບໍ່? ເພາະເຮົາຢູ່ຜູ້ດຽວເນາະ ມັນສ່ຽງໃນການເປັນເບົາຫວານນີ້ເນາະ. ກັບພໍ່ເພິ່ນກໍບໍ່ໄດ້ຄ່ອຍອອກໄປດອກ ຄັນເພິ່ນໄປ ເພິ່ນກໍໄປຄາວດຽວ. ແລ້ວກໍມາ. ແມ່ນ. ເພື່ອຄວາມເປັນຫ່ວງເນາະ. ໂດຍ. ມາສັງເກດຟັງນ້ອງເພິ່ນເວົ້ານີ້ ເວລາກິນເຂົ້າແລ້ວ ນ້ຳຕານລົງໄປແລ້ວຊິເມື່ອຍວ່າເນາະ ເຮົາຢ້ານວ່າມັນຂຶ້ນແຮງຫັ້ນນະ. ກໍແບບຕອນກິນເຂົ້າໃໝ່ໆ ມັນກໍຊິແບບຮູ້ສຶກເມື່ອຍແຮງຢູ່. ບັດພໍດົນໄປແລ້ວກໍຢູ່ໂຕເນາະ. ໂດຍ. ພີ່ນ້ອງເອີຍ ມື້ນີ້ກໍມາຢ້ຽມມາຢາມນ້ອງເພິ່ນເນາະ ມີແຕ່ວ່າມາກໍບໍ່ໄດ້ມີຫຍັງມາໃຫ້. ນ້ອງຍັງກິນບໍ່ໄດ້ເນາະ. ໂດຍ ມາສາມຄົນ ຊື້ມາຢ້ານນ້ອງກິນຫຍັງບໍ່ໄດ້ຫັ້ນນະ. ມີແຕ່ວ່າຜູ້ເອື້ອຍຈະເອົາເງິນໄວ້ໃຫ້ເດີ ໄວ້ຊື້ກັບເຂົ້າກັບນ້ຳກິນເອງເດີ. ໂດຍ. ເນາະ ຢາກຫຍັງແນວທີ່ເຈົ້າກິນໄດ້ຫັ້ນແຫຼະ. ໃຫ້ພໍ່ແດ່ຊື້ໃຫ້ເນາະ ໃຫ້ພໍ່ໃຫ້ຫຍັງແຫຼະເດີ. ເອົາເກັບ. ໂດຍ. ພໍໄດ້ນັ້ນ. ອ່ະ ດຽວເອື້ອຍກ່ອນກໍໄດ້ ອັນ ຂອບໃຈ 20,000 ພີ່ນ້ອງເອີຍເນາະ ນ້ຳໃຈເລັກໆນ້ອຍໆເຮົາກໍໄດ້ ຕາມກຳລັງຊັບເຮົາ. ອັນນີ້ກໍຄືທາງຂອງເອື້ອຍໄດ້ ອັນນີ້ກໍເດີ. ໂດຍ. ໃຫ້ 20,000 ພໍໄດ້ຊື້ຢູ່ຊື້ກິນເດີຫຼະເດີ. ໂດຍ. ເອົາຊ່ຳເຮົາຊ່ອຍໄດ້ແຫຼະເນາະ. ໂດຍ. ໂດຍ ອັນນັ້ນລະ. ໂດຍ ຂອບຄຸນ. ໂດຍ ຊະເນາະ ເພາະວ່າຢ້ານຝົນຕົກຟ້າລົງແດ່ເນາະ ຍາມນີ້ກໍຍາມຝົນ. ໂດຍ. ມາຢ້ຽມມາຢາມ ທາງບໍ່ຍາກບໍ່? ຄືນນີ້ຝົນຕົກເດ້. ບໍ່? ໂອ້ ແມ່ນ. ຝົນຕົກທາງນີ້ ທາງເປື້ອນ. ໂດຍ. ກໍເປື້ອນຢູ່ທາງກໍ ແຕ່ກໍພໍໄປໄດ້ເນາະ. ໄປຊະ ເອື້ອຍຊິໄດ້ກັບປ້າເນາະ ຢູ່ດີມີແຮງເດີ ຢູ່ດີມີແຮງ. ໂດຍ. ສະບາຍດີ. ໂດຍ ສະບາຍດີ. ສະບາຍດີ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກໍແວະວຽນເຂົ້າມາຢ້ຽມມາຫາເນາະ ແລ້ວກໍຂອບໃຈ FC ເບິດສູ່ຜູ້ສູ່ຄົນເດີ ທີ່ເຂົ້າມາຕິດຕາມຮັບຊົມຮັບຟັງເນາະ. ສຳລັບອາການຕອນນີ້ກໍຄືວ່າຫຼຸດລົງຈາກຕອນທີ່ບ່າວລາວເພິ່ນມາສຳພາດເນາະພີ່ນ້ອງ ກໍຄືບໍ່ຢາກເຂັ້ມຂຸ້ນປານໃດຊ່ວງນີ້ເນາະ. ເອົາ ໂອເຄ ສຳລັບຄລິບນີ້ລາໄປກ່ອນເດີພີ່ນ້ອງເດີ ສະບາຍດີ.